ລິບນີ້ກໍກາບສະບາຍດີໄວລຸ້ນ TNT ທີ່ໃຊ້ສະໝຸນໄພໃຫ້ໃຈແລ້ວກັນເດີ. ດຽວນີ້ເຮົາຊິມາຣີວິວຊົງອິນໂດຂອງລົດ TNT ຂອງເຮົາເອງເນາະ. ນີ້ລົດເອົາໄວ້ເດີນທາງທຣິບໄກເດີ ພ້ອມກັບວິວທ່າລ້ານຈັ່ງຊີ້ ງາມໆຊີ້ເລີຍ ກຳລັງຊິລົງໄປເດີ. ແຕ່ວ່າຈອດຣີວິວຊົງອິນໂດໃຫ້ໄວລຸ້ນເບິ່ງກ່ອນເນາະ ວ່າເຮົາແຕ່ງຫຍັງໄປແດ່ສຳລັບຊົງອິນໂດນີ້ ເອົາໄວ້ເດີນທາງໄກເດີ. ອັນນີ້ບໍ່ນັບເດີ ວິວນະ ອັນນີ້ງາມຢູ່. ອ່ະ ດຽວເຮົາຊິເລີ່ມຈາກເບົາໆໄປກ່ອນເລີຍເນາະ. ສຳລັບໄວລຸ້ນອິນໂດທີ່ຕ້ອງມີກໍຄື ກະຈັງໜ້າ ບັງຝຸ່ນເນາະ ເວລາຝົນຕົກອີ່ຫຍັງກໍຢ່າ ມັນຈະບໍ່ຖືກເຮົາ ເຮົາລີ້ຢູ່ຂ້າງຫຼັງເນາະ. ອັນນີ້ ດຽວເຮົາຊິມາຣີວິວລາຄາເບິ່ງເລີຍ. ດຽວໄວລຸ້ນຊິຖາມອີກວ່າ ອ້າຍ ລາຄາແຕ່ລະຢ່າງນີ້ເທົ່າໃດເນາະ. ເອົາ ຈັດໄປ ໄລ່ແຕ່ຕົ້ນຈົນຈົບເລີຍເນາະ. ຄລິບນີ້ກໍຊິຍາວໜ່ອຍເດີ ໃຜເບິ່ງກໍເອົາເປັນແນວທາງເປັນຊົງໄວລຸ້ນອິນໂດໄດ້ເນາະ. ຫຼືວ່າໃຜທີ່ແຕ່ງງາມກວ່ານີ້ແລ້ວກໍເບິ່ງຜ່ານໆ ເບິ່ງມ່ວນໆຫົວພໍເນາະ. ເອົາ ແລ້ວກໍເປັນຊິວບັງລົມ 190,000 ກີບເນາະ. ນີ້ຈະເປັນບັງມື ບັງມືແມ່ນ 160,000 ກີບ ຈະເປັນໂຕໃຫຍ່ເນາະ. ນີ້ມັນຈະມີໂຕນ້ອຍນຳເດີ ຈະຖືກລົງ ແຕ່ອັນນີ້ຈະເປັນໂຕໃຫຍ່ ບັງມືເຮົາບໍ່ໃຫ້ຖືກແດດ ເວລາຝົນຕົກກໍບໍ່ຖືກຝົນເນາະ. ໂອເຄ ອັນທີສອງ ອັນທີສາມແລ້ວ ອັນທີສາມກໍຈະເປັນບາເນາະ. ນີ້ບາໂຕນີ້ບາງຄົນກໍເອົາໄວ້ຈັບໄຟ LED ເນາະ ຫຼືວ່າຈັບສະວິດຄືເຮົາກໍໄດ້ ຈັບສະວິດ ເພາະວ່າໄຟ LED ເຮົາມາໃສ່ກະຕ່າເນາະ ໜຶ່ງ ສອງ ສາມ ນີ້ ຕອນກາງຄືນບໍ່ມີມືດແນ່ນອນ. ແຈ້ງສະເໝີ ແຈ້ງ ແຈ້ງ ແຈ້ງ. ອ່ະ ອັນທີເທົ່າໃດລະ? ໜຶ່ງ ສອງ ສາມ ອັນທີສີ່ກໍຄືດອກໄຟເນາະ ໄວລຸ້ນອິນໂດຕ້ອງມີກໍຄືດອກໄຟ ດອກໄຟ LED ທີ່ຈະຕ້ອງຕິດລົດທຸກຄັນ ເພາະວ່າເຮົາເດີນທາງໄກ ເຮົາອອກໄປບ່ອນຊົນນະບົດເນາະ ມັນບໍ່ມີໄຟແຍງທາງຄືກັບໃນເມືອງ. ເຮົາຕ້ອງຈຳເປັນໃຊ້ດອກໄຟ LED ເສີມ ຫຼືວ່າຕາເສີມ ສະປອດໄລ້ ຫຍັງກໍຢ່າ ແລ້ວແຕ່ທຸກຄົນຊິເລືອກໃຊ້ເດີ. ເຮົາກໍເລືອກໃຊ້ໂຕນີ້ ໄຟຫົກສະຕິບ 115,000 ແລ້ວກໍໄຟ LED ບໍ່ແມ່ນໂປຣເຈັກເຕີ ອັນມັນເປັນໄຟສະຕາເສີມເນາະ ທັງຄູ່ 150,000 ແລ້ວກໍແລ່ນສາຍຂຶ້ນມາໃສ່ສະວິດໂຕນີ້ເດີ ແບບປິດເປີດນີ້ ປະມານນີ້. ແລ້ວກໍມີໄຟໂປຣເຈັກເຕີເອົາໄວ້ສວຍງາມຊື່ໆ ໂຕນີ້ເນາະ 160,000. ອ່ະ ຕໍ່ມາຊຸດລ່າງ ນີ້ ບາງຄົນ ໄວລຸ້ນອິນໂດບາງຄົນກໍຈະໃສ່ເປັນຊຸດລ່າງທີ່ມັນເປັນ ອີ່ຫຍັງວະ ແມັກເນາະ ບາງຄົນກໍໃສ່ເປັນດິ້ວຈັ່ງຊີ້ກໍໄດ້ ແຕ່ວ່າຕ້ອງເປັນຢາງໃຫຍ່ເດີ ຢາງໃຫຍ່ ຢາງນະ. ຖ້າວ່າເປັນຢາງນ້ອຍເຂົາຮ້ອງວ່າຊົງແວ່ນເນາະ ຄັນຊົງອິນໂດມັນຕ້ອງຢາງໃຫຍ່ ປະມານນີ້. ດຽວເຮົາຊິມາໄລ່ຊຸດໜ້າກ່ອນເນາະ ຊຸດໜ້າເຮົາກໍຍັງເປັນໂຊກເດີມຢູ່ ເພາະວ່າເຮົາເດີນທາງໄກ ເຮົາຮູ້ສຶກວ່າໂຊກແຕ່ງມັນເປັນກຶ່ງເຕ້ຍນະ ມັນບາງເນາະ ເວລາເຮົາໄປຂີ່ຕົກຂຸມແຮງໆ ແລ້ວມັນຊິແຕກ. ນີ້ໂຊກເດີມໝັ້ນໃຈກວ່າ ແຕ່ວ່າໂຫຼດລົງຕັດ ນີ້ກໍເດີ ນີ້ ໂຫຼດລົງຕັດບັງໂຄນເນາະ. ຍັງໂຊກເດີມ ອັນນີ້ແກນ 150,000 ແກນໜ້າ ຈານ 200,000 ເອີຍ ບໍ່ແມ່ນ ຈານ 640,000 ເນາະ 1,000 ແລ້ວກໍມີບູດນີ້ 160,000 ມີປ້ຳນີ້ 220,000 ສາຍ 250,000 ປ້ຳທຽມເດີ ສາຍທຽມຄືກັນ ແຕ່ວ່າເປັນເກດພໍໃຊ້ໄດ້ຢູ່ເນາະ. ແລ້ວກະຊຸດລາງ ລາງອາກອນນີ້ແມ່ນຄູ່ໜຶ່ງ 1,150,000 ໜ້າຫຼັງ ສະເພາະລາງເດີ ດິ້ວກະ 95 ແລ້ວກະດຸມໜ້າຫຼັງ ດຸມໜ້າຫຼັງແມ່ນ 510,000 ປະມານນັ້ນ ເພາະວ່າ 800 ກວ່າບາດ ມັນຈະເປັນດຸມເດີມເດີ ບໍ່ແມ່ນດຸມເລດ. ຊຸດໜ້າກໍຊິປະມານນີ້ ແລ້ວກໍມາຊຸດຫຼັງເນາະ ເຮົາໃສ່ທໍ່ເດີມເດີ ເພາະວ່າເຮົາເດີນທາງມັນໄດ້ກາຍຕຳຫຼວດເນາະ ແຕ່ບາງຄົນກໍ ຖ້າວ່າເຮັດສະເຕັບເຄື່ອງມາແດ່ ກໍແນະນຳໃສ່ຜ້າໝົກເນາະ ມັນຈຶ່ງຜ່ານດ່ານໄດ້ແບບສະຫຼຸຍໆ ປະມານນັ້ນ. ແຕ່ນີ້ເຮົາເປັນເຄື່ອງເດີມໆເດີ ເຮົາຍັງສາມາດໃສ່ທໍ່ເດີມໄດ້ຢູ່ ປະມານນີ້. ແລ້ວກໍທາງຫຼັງຈະເປັນໂຊກພອດ ໂຊກພອດນີ້ເຮົາບໍ່ຢາກແນະນຳປານໃດໃນການເດີນທາງໄກເນາະ ອັນນີ້ເຮົາມາໃສ່ເພາະວ່າເຮົາຊອກໂຕອື່ນບໍ່ໄດ້ຊື່ ເພາະວ່າເຮົາຕ້ອງການໂຊກເຕ້ຍເນາະ ໂຊກແກັດຊີ້ຫັ້ນມັນມີແຕ່ໂຕສູງສ່ວນຫຼາຍນະ ໂຕເຕ້ຍເຮົາກໍເລີຍມີແຕ່ໂຕພອດ ເຮົາກໍເລີຍໃສ່ສີຟ້າຊະ ໃຫ້ມັນເຂົ້າກັບລົດຊີ້ນະ. ແຕ່ເອົາຈາກການໃຊ້ງານຈິງເດີ ແນະນຳເປັນແກັດຊີ້ດີກວ່າເນາະ ແກັດຊີ້ຂອງແທ້ນະ ແຕ່ຈະເປັນຕາມຂະໜາດທີ່ເຮົາຕ້ອງການແຫຼະ. ອັນນີ້ລົດເຮົາຈະເປັນຊົງເຕ້ຍເນາະ ຈະບໍ່ສູງຫຼາຍ ເຮົາຊອກບໍ່ໄດ້ ເຮົາກໍເລີຍໃສ່ໂຊກພອດ ສູງ 280 ມິນເນາະ. ແກັດຊີ້ຫັ້ນເຮົາຫາໄດ້ແຕ່ 300 ກັບ 320 ໃສ່ແລ້ວມັນໂດ່ງເກີນໄປເນາະ ມັນແມ່ນເຮັດໃຫ້ຊົງລົດເວລາຂີ່ທາງລຽບບໍ່ງາມ ມັນໂດ່ງຄ້າຍໆຄືສະເກມໂພດນະ ເພາະເຮົາໂຫຼດເຕ້ຍແດ່ລົດເຮົາ. ອາມກໍຈະເປັນອາມ DKT ໄວລຸ້ນ ນີ້ ມາຟັງອີກຊະຈຶ່ງເຫັນດີ ອາມ DKT ເນາະ 640,000 ແລ້ວກໍມີພັກເທົ້າ 45 ຂາຄ້ຳ 160,000 ໂຕນີ້ກໍ 55 ລາງນີ້ກໍໄລ່ໄປແລ້ວເນາະ ຄູ່ໜຶ່ງ ກະ 1,150,000 ແລ້ວກະດິ້ວຄືກັນ 95 ແລ້ວກະດຸມໜ້າຫຼັງຄືກັນ 500,000 ປາຍ. ແລ້ວກະໄວລຸ້ນອິນໂດທີ່ຕ້ອງມີອີກໜຶ່ງຂາດບໍ່ໄດ້ກໍຄືແລັກທ້າຍເນາະ ນີ້ ເພາະ ະວ່າມັນຕ້ອງໄດ້ຂົນເຄື່ອງໄປອອກທຣິບໄກເດ້ ເປັນເຕັນນອນ ປະມານນີ້ ກາງເຕັນນອນ ຫຼືວ່າເຄື່ອງຫຍັງກະຢ່າຂອງເຮົາແຫຼະ ເພື່ອວ່າບໍ່ໃຫ້ມັນເຕັງກັບເບາະແທ້ ເວລາເຮົາເປີດເບາະຂຶ້ນເບາະລົງເນາະ ປະມານນັ້ນ. ໄວລຸ້ນອິນໂດກໍຕ້ອງມີ ກໍຄືນີ້ ແລ້ວກະນີ້ໄຮໄລ້ ໄວລຸ້ນອິນໂດຕ້ອງມີບັງຕົມເນາະ ມັນຈຶ່ງຄືລົດອິນໂດ ໄວລຸ້ນອິນໂດແດ່. ບັງຕົມນີ້ກະ 120,000 ອາໄຫຼ່ອິນໂດແມ່ງໂຄດຖືກນະ ມັນບໍ່ຄືເຮົາແຕ່ງຊົງແວ່ນເດ້ ແຕ່ງຊົງແວ່ນນະ ໂອ້ ໃຜແຕ່ງຊົງແວ່ນຊົງຊິງນະ ບອກເລີຍວ່າຮູ້ດີວ່າລາຄາມັນແບບ ອາໄຫຼ່ແຕ່ລະຢ່າງນະສຸດ ເບາະກໍຕ້ອງເປັນຊົງກາງ ຈະເປັນຊົງບາງບໍ່ໄດ້ເດີ ເພາະວ່າມັນເປັນຊົງຂີ່ລົດໄກເນາະ ມັນຕ້ອງເປັນຊົງກາງຫາຊົງໜາ. ທີ່ຈິງເຮົາເຄີຍໃຊ້ຊົງບາງແຫຼະ ແຕ່ມັນບໍ່ເວີກເນາະ ເວລາການຂີ່ທາງໄກ ລະໜຶ່ງເຈັບດາກ ກໍເລີຍປ່ຽນໃສ່ຊົງກາງປະມານນີ້. ກະພັກເທົ້າຫຼັງ ພັກເທົ້າຫຼັງກໍຈະເປັນໄຮຍາເຕ້ເນາະ 160,000 ກະຊິປະມານນີ້ ສຳລັບຊົງອິນໂດຂອງເຮົາເນາະ. ນີ້ ດຽວຈະຊົງເບິ່ງໄປຄ່າວໆ. ຊົງອິນໂດຂອງໄວລຸ້ນ TNT ມັກຂີ່ໄປທຣິບຕ່າງແຂວງຕະຫຼອດ ກະຊິປະມານນີ້ເດີ. ຊົງແວ່ນກະຕ່າງຫາກ ຊົງອິນໂດກະຕ່າງຫາກເນາະ. ຊົງແວ່ນກະໄວ້ຂີ່ໃກ້ໆ ສັງສັນກັບໝູ່ເນາະ. ຊົງອິນໂດກະໄວ້ຂີ່ໄກໆ ຕ່າງແຂວງຊີ້. ກະຊິປະມານນີ້ເນາະໄວລຸ້ນ ສຳລັບຊົງອິນໂດຂອງໄວລຸ້ນ TNT ເຮົາເອົາໄວ້ຂີ່ໄປຕ່າງແຂວງ ກະໄວ້ເປັນແນວທາງໃຫ້ກັບໄວລຸ້ນທີ່ແຕ່ງຊົງອິນໂດໃໝ່ ຈຶ່ງບໍ່ໄດ້ແບບໄປຫຼາຍຊົງເປືອງເງິນຫຼາຍຮອບເນາະ. ເບິ່ງຄັນໃດຄັນໜຶ່ງເປັນຕົວຢ່າງໄວ້ ຄືເຮົາແຕ່ງລົດຄັນນີ້ຄືກັນ ເຮົາກໍເບິ່ງຄັນໃດຄັນໜຶ່ງເປັນຕົວຢ່າງໄວ້ເນາະ ວ່າເຮົາຄວນແຕ່ງຈຸດໃດແດ່. ດຽວເຮົາແຕ່ງໄປແລ້ວມັນຜິດພາດ ແລ້ວມັນໄດ້ປ່ຽນເຂົ້າປ່ຽນອອກ ມັນເບິດງົບຫຼາຍເນາະ. ສຳລັບໃຜທີ່ຢາກແຕ່ງຊົງອິນໂດໄວ້ເດີນທາງໄກ ທີ່ເຮົາ ແບບເຮົາກະຈັດໄດ້ເນາະ ຫຼືວ່າໃຜທີ່ແຕ່ງງາມກວ່າແລ້ວກະຕິຊົມໄດ້ເນາະ ໄວລຸ້ນ. ນີ້ ມື້ນີ້ເຮົາກະໄດ້ມາທ່ຽວທະລາດ ໄປທ່ຽວດອນຕິດດອຍໜຶ່ງມື້ ສອງມື້ໜຶ່ງຄືນ. ດຽວເຮົາລົງໄປກ່ອນ ສຳລັບການຣີວິວບັກຊົງອິນໂດຄັນນີ້ຂອງເຮົາ ກໍມີຄົນຮຽກຮ້ອງມາຢູ່ເນາະ ສຳລັບໄວລຸ້ນທີ່ແຕ່ງອິນໂດ ວ່າຣີວິວໃຫ້ອ້າຍ ອາໄຫຼ່ມີຫຍັງແດ່ ແບບຄ່າວໆຊີ້ນະ. ກໍຣີວິວໃຫ້ເດີ ດຽວຄລິບໜ້າ ດຽວເຮົາຊິໄປຣີວິວຊົງແວ່ນໃຫ້ເບິ່ງ. ສຳລັບຊົງອິນໂດກໍຊິປະມານນີ້ເນາະ ຂອງໄວລຸ້ນ TNT. ຂອບໃຈ.